ຍດີ. ມື້ນີ້ອັນທາງລູກຫຼານເນາະ ທາງສົມພົງເອງກະໄດ້ມາເບິ່ງອັນເຂົາເຈົ້າເນາະ ເຈາະນ້ຳບາດານຢູ່ໂຮງຮຽນໂພນຊຽງ ເມືອງພຽງ ແຂວງໄຊຍະບູລີເຮົານີ້ແຫຼະ. ດຽວນີ້ກະເປັນມື້ທີໜຶ່ງເນາະ ເພິ່ນກະໄດ້ເຈາະ ເປັນມື້ທີໜຶ່ງ ເພິ່ນກະລະດົມອັນປະຊາຊົນອັນມາຂົນນ້ຳເນາະ ຕັກນ້ຳໃຫ້ເພິ່ນເຈາະແລ້ວບໍ່ມີນ້ຳແລ້ວເຈາະບໍ່ໄດ້ຊີ້ນະ. ມື້ນີ້ນີ້ເພິ່ນໄດ້ເອົາອັນສອງໜ່ວຍເນາະ ກຳລັງອັນລູກບ້ານ ເພິ່ນຈະຈັດໄດ້ສອງໜ່ວຍ ໜ່ວຍໜຶ່ງກັບໜ່ວຍສອງເນາະ. ອັນນີ້ກະໄດ້ເຈາະເປັນທີ່ຮຽບຮ້ອຍແລ້ວ ຫາເລີ່ມຕົ້ນຕອນທຳອິດ ມື້ທີໜຶ່ງ. ກໍເປັນທີ່ຮຽບຮ້ອຍແລ້ວ. ນົກໄດ້ກະ ສະບາຍດີ. ມື້ນີ້ຖືວ່າໂອກາດດີເນາະ ທີ່ວ່າໂຄງການອັນນັ້ນບາດານນີ້ມາເຈາະນ້ຳບາດານໃຫ້ໂຮງຮຽນເຮົາເນາະ. ກໍເປັນມື້ທີແລກ ມື້ທຳອິດນີ້ເນາະ ເຮົາກໍເລີ່ມຕົ້ນ ແລ້ວກໍຂອບອົກຂອບໃຈນຳອ້າຍໃຫຍ່ໃຈດີເດີ ທີ່ວ່າມາອຸດໜູນເນາະ ຊ່ວຍເຫຼືອຊາວບ້ານໂພນຊຽງເນາະ ໂຮງຮຽນເນາະ. ມື້ນີ້ເປັນມື້ທຳອິດ ກຳລັງເລີ່ມຕົ້ນເນາະ. ເພາະວ່ານັກຮຽນກໍໄດ້ພັກ ມື້ນີ້ໄດ້ພັກນະ ເພາະວ່າມີວຽກໄປໂຮງຮຽນອີກປະມານສາມມື້ສີ່ມື້ກໍແລ້ວແຫຼະເນາະ. ເຮັດ ເອົາລອງກັນ ພຸ້ນແນ່ເນາະ ສອງສາມມື້ຈຶ່ງແລ້ວເນາະ. ອັນນີ້ເປັນມື້ທຳອິດເນາະ ເປັນມື້ຄັ້ງແລກ ທີ່ວ່ານ້ຳອອກ ເຂົາເຈົ້າວ່າຈຸດນ້ຳອອກ ແມ່ນ ຖືວ່າໂອເຄເນາະ. ແມ່ນ ຫົນທາງໄປຫ້ອງນ້ຳກໍຖືວ່າສຳເລັດແລ້ວ. ໄຟຟ້າກໍຖືວ່າໄດ້ຊົມເຊີຍແລ້ວເນາະ. ຄືວ່າຍັງຂາດແຕ່ນ້ຳນີ້ ບໍ່ຂາດແລ້ວ ມັນໄດ້ຊິໄດ້ແລ້ວເນາະ. ສຳເລັດ ໂຮງຮຽນກໍທາສີງາມແລ້ວມື້ນີ້ ຖືວ່າໂອເຄຢູ່ເນາະ. ຢາກມີກໍບໍ່ວ່າຄົນຈະນຳອອກ ບໍ່ໄດ້ໃຊ້ສົມບູນ ນັກຮຽນບ້ານເຮົາໄດ້ໃຊ້. ຊັ້ນກະຂອບອົກຂອບໃຈນຳທາງອັນຜູ້ໃຫຍ່ໃຈດີເນາະ ຢູ່ທາງອາເມລິກາເນາະ ທຸກໆຄົນທີ່ຊ່ວຍເຫຼືອນ້ຳບາດານອັນໂຮງຮຽນບ້ານໂພນຊຽງຂອງເຮົາເນາະ. ມື້ນີ້ກະທາງຂ້າພະເຈົ້າເອງກໍໄດ້ມາເຈາະເນາະ ເປັນມື້ທຳອິດ ເປັນມື້ແລກນີ້ນະ ເປັນມື້ແລກຂອງນ້ຳບາດານຜູ້ເພິ່ນມາເຈາະ. ເຂົ້າໄປໂຮງຮຽນກະຊິໄດ້ທາສີແລ້ວ ກະຫ້ອງນ້ຳເຮົາກະສຳເລັດເປັນທີ່ຮຽບຮ້ອຍແລ້ວ ຫ້ອງນ້ຳ. ພຸ້ນແນ່ ເຂົາເຈົ້າໄດ້ເວົ້າວ່າຕື່ມປະມານມຸງສາມສີ່ມື້ ເຈາະຕໍ່ນ້ຳອອກວ່າ. ອັນນີ້ຄືອັນຫ້ອງນ້ຳເນາະ. ຫ້ອງນ້ຳກະຍັງບໍ່ມີນ້ຳໃຊ້ເທື່ອ. ຜູ້ເພິ່ນກະກຳລັງຊິເຈາະເນາະ ເປັນມື້ແລກ. ເປັນມື້ແລກ. ມາຮອດນີ້ກະຈົບລົງເທົ່ານີ້ກ່ອນເນາະ. ອັນພຸ້ນແຫຼະ ມື້ສຳເລັດພຸ້ນກະ ທາງລູກຫຼານກະຊິໄດ້ອັນຖ່າຍອີກຕື່ມລອບໜຶ່ງ ເປັນຢູ່ສອງລອບເນາະ. ຖ່າຍນີ້ກະໃຊ້ພອນແດ່ທາງຜູ້ໃຫຍ່ໃຈດີເພິ່ນ ໃຫ້ອັນສຸຂະພາບຫັ້ນແຫຼະເຂັ້ມແຂງ ຫ້າວຫັນໝັ້ນຍືນ. ຂໍຂອບໃຈ.